ສະບາຍດີເພື່ອນໆ ຈາກອາລີຟາມເນາະ ມາສົ່ງເຄື່ອງຄືເກົ່າ ເຈົ້າ ຕູ້ຟັກໄຂ່ຄືເກົ່ານີ້ແຫຼະ ສົ່ງຕະຫຼອດຢູ່ຟາມອາລີຟາມ ກະບາງເທື່ອເຂົາກໍໄປຮັບເພາະສະຖານທີ່ເຈົ້າ. ອັນນີ້ແມ່ນຕູ້ຟັກໄຂ່ 176 ໜ່ວຍ ແຕ່ລູກຄ້າສັ່ງໄປເຮັດຕູ້ນົກກະທາເຈົ້າເນາະ. ນົກກະທາໂຕນີ້ມັນຈະໄດ້ 884 ໜ່ວຍເຈົ້າເນາະ. ສຳລັບຊັ້ນໜຶ່ງມັນສາມາດວາງຖາດໄດ້ສອງຖາດເຈົ້າ ຊັ້ນໜຶ່ງມັນສາມາດບັນຈຸອັນນັ້ນໄຂ່ໄດ້ລວມທັງໝົດເນາະ. ອັນນັ້ນປົກກະຕິລະຕູ້ຟັກໄຂ່ໂຕນີ້ມັນຈະມີສອງຊັ້ນສອງຖາດ ແຕ່ໂຕນີ້ມັນຈະມີສອງຊັ້ນ ແຕ່ວ່າເຮົາໃສ່ຊັ້ນໜຶ່ງນະສອງຖາດ ລວມເປັນສີ່ຖາດເຈົ້າ 884 ໜ່ວຍເດີເຈົ້າເດີ. ນົກກະທາອາລີຟາມແນະນຳໃຫ້ເອົາລຸ້ນໃຫຍ່ໆແດ່ໜ້ອຍໜຶ່ງເຈົ້າ ຄັນເອົານ້ອຍນີ້ລົ້ນຕູ້ສ່ວນໃຫຍ່ເຈົ້າເນາະ. ເປັນຫຍັງຈັ່ງວ່າຈັ່ງຊັ້ນ? ນົກກະທານີ້ມັນໄຂ່ໄວ 30 ຫາ 45 ວັນນີ້ໄຂ່ລະເຈົ້າເນາະ. ສະນັ້ນການມີຕູ້ໃຫຍ່ໆໄວ້ລ່ວງໜ້ານີ້ດີທີ່ສຸດເຈົ້າເນາະ. ຄັນບໍ່ຊັ້ນໄດ້ຊື້ຫຼາຍໜ່ວຍ ບາງຄົນກໍຊື້ເຈັດໜ່ວຍແປດໜ່ວຍກໍມີ ຊື້ຕູ້ຟັກໄຂ່ນົກກະທາເດີເພື່ອນໆເດີ ເພາະວ່າມັນຂະຫຍາຍໄວເຈົ້າເນາະ. ທ່ານໃດຢາກໄດ້ຕິດຕໍ່ມາຫາເດີເຈົ້າເດີ ບໍ່ວ່າຊິເປັນຟັກໄຂ່ໄກ່ ໄຂ່ອັນນັ້ນນົກກະທາ ນົກກະຈອກເທດ ເປັດໄກ່ຫຍັງ ທັກມາຫາເຈົ້າເນາະ. ຢູ່ອາລີຟາມນີ້ກໍເຮັດປະຈຳ ສົ່ງຂາຍໃຫ້ລູກຄ້າເຈົ້າ. ຂອບໃຈຫຼາຍໆທີ່ຕິດຕາມຮັບຊົມເດີ.